ພາກັນນອນກາງຄືນກໍແບບນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງເພິ່ນ ໜາວ ມຸ້ງກໍບໍ່ກາງ ຍຸງບໍ່ໄດ້ຍິນສຽງຍຸງຮ້ອງເລີຍ. ໄດ້ຍິນຂ່າວວ່າເພິ່ນຊິເຮັດຖຽງໃຫ້ໃໝ່ບໍ່? ໂດຍ. ອໍ ດີໃຈບໍ່ລະ? ດີໃຈ. ອໍ ໄດ້ຄິດໄດ້ຝັນຢູ່ບໍ່ວ່າຊິໄດ້ຖຽງໃໝ່? ບໍ່ ບໍ່ໄດ້ຄິດເລີຍ. ໂດຍ. ບໍ່ໄດ້ຄິດບໍ່ໄດ້ຝັນຊິໄດ້ຖຽງໃໝ່ເນາະ. ແມ່ໄປທາງໃດແມ່ນະ? ແມ່ໄປ ໂອ້ ສະພາບເຮືອນເພິ່ນພີ່ນ້ອງ ສະພາບເຮືອນຂອງນ້ອງເພິ່ນພີ່ນ້ອງເອີຍ ກັນແປັບໜຶ່ງ. ເອົາ ມາສະບາຍດີກ່ອນ ສະບາຍດີສອງເທື່ອ. ສະບາຍດີທີເດັ່ນ. ສະບາຍດີ. ສະບາຍດີລະ. ສະບາຍດີ. ໂອ້ ຊື່ແນວໃດເຈົ້ານະ? ຊື່ຕັນ. ຊື່ຕັນ. ຄົນນັ້ນເດ້ຊະ? ອຶ່ງ. ອໍ ຊື່ອຶ່ງ. ໂດຍ. ເປັນພີ່ກັບນ້ອງ ເປັນເອື້ອຍກັບນ້ອງຫວາ? ໂດຍ. ອໍ ອາຍຸຈັກປີເດ້ເຈົ້ານະ? 11. ຄົນນີ້ເດ້ຊະ? 10. ອໍ ບໍ່ໄດ້ເຂົ້າໂຮງຮຽນບໍ່? ເຂົ້າ ອອກແລ້ວ. ອອກແລ້ວ. ໂດຍ. ຮຽນຢູ່ຫ້ອງໃດແຫຼະ? ຮຽນຢູ່ ຈະເປັນ ປໍ 5. ນ້ອງໃໝ່. ອໍ ເອື້ອຍເດ້ຊະ? ຫ້ອງ ມໍ 1. ຫ້ອງ ມໍ 1. ໂດຍ. ອໍ ໂດຍ. ອັນນີ້ບໍ່ບ່ອນຢູ່ບ່ອນນອນເຈົ້ານະ? ໂດຍ. ນອນກັບໃຜສອງຄົນເອື້ອຍນ້ອງນີ້? ໂດຍ. ພໍ່ແມ່ນອນໃສຊະ? ນອນຢູ່. ພໍ່ແມ່ນອນພຸ້ນ. ໂດຍ. ເພິ່ນບໍ່ໜາວບໍ່? ນີ້ບໍ່? ນ້ຳ. ໂດຍ. ຕັບອະໄລ ເອົາສະໝົດດູ. ສະໝົດແນວກິນນ້ຳເດ້. ບໍ່ແມ່ນຕິຂອງຄົນຢູ່ໄພນີ້. ຂອງຄົນຢູ່ໄພ. ເອົ້າ ແຕ່ກ່ອນນະ ເອົາເອງ ມັນວ່າເຮັດໄດ້ຂອງຄົນຢູ່ກຳເດ້ນີ້. ແມ່ເຮັດ ແມ່ເຮັດຕັກ. ເຮັດຕັກແບບນີ້ເລີຍ. ໂດຍ. ໂອ້ ຄືບໍ່ເອົາຈອກດີໆເລີຍ? ບໍ່ມີຈອກ. ບໍ່ ອັນແຕ່ລາວຢູ່ກຳພຸ້ນນີ້ນະ. ບໍ່ ເຮັດເອົາໃໝ່. ລາວເຮັດເອົາໃໝ່ນີ້ບໍ່? ໂດຍ. ເອົາ ບໍ່ຈ່ອຍ ລອງສົດເບິ່ງດູ. ສົດໂລດ. ບໍ່ໜາວບໍ່ລະ ນອນແບບນີ້? ໜາວ. ມຸ້ງບໍ່ໄດ້ກາງຕິ? ບໍ່ໄດ້ກາງ. ບໍ່ມີຍຸງຕິ? ບໍ່ມີ. ບໍ່ວ່າດອກ ບໍ່ມີຍຸງ. ຄືຊິໜາວແທ້ຢູ່ແບບນີ້. ມີພີ່ນ້ອງຈັກຄົນພວກເຈົ້ານະ? ມີກັນແຕ່ສອງຄົນ. ຕອນນີ້ຫັ້ນໃດ? ໂດຍ. ມີອ້າຍຢູ່ບໍ່? ບໍ່ມີ. ອໍ ບໍ່ມີອ້າຍ ບໍ່ມີເນາະ ບໍ່ມີອ້າຍ ບໍ່ມີນ້ອງ. ໂດຍ. ເຈົ້າເປັນລູກສາວຫຼ້າ ເພິ່ນເປັນລູກສາວກົກເນາະ. ໂດຍ. ເຂົ້ານ້ຳຈຳປາແຕ່ລະມື້ ແຕ່ລະປີນີ້ໄດ້ຫຼາຍບໍ່? ເຮັດນາຢູ່ບໍ່? ບໍ່ໄດ້ຫຼາຍ. ໄດ້ຈັກສອບລະ? ໄດ້ 10. ໄດ້ 10. ກຸ້ມກິນຢູ່ບໍ່? ບໍ່ກຸ້ມ. ບໍ່ກຸ້ມກິນ. ໂດຍ. ທາງນ້ອງເພິ່ນກໍບໍ່ກຸ້ມກິນເນາະ. ຢູ່ໃນນີ້ 3 ປີບໍ່ເຈົ້າວ່າ? ໂດຍ. ອໍ ແຕ່ກີ້ເຈົ້າຢູ່ໃສ? ບ້ານຢູ່ໃສ? ຢູ່ບ້ານດົງນາງາມ. ໂອ້ ແລ້ວກະເປັນຫຍັງຈຶ່ງຍ້າຍມາຢູ່ພີ້? ບໍ່ໄດ້ຍ້າຍ ວ່າງ. ໂອ້ ບໍ່ມີບ່ອນຢູ່ ປຸກເຮືອນປຸກຊານ ບໍ່ມີທີ່ ບໍ່ມີອັນນັ້ນເນາະ. ໂດຍ. ອັນນີ້ມາຢູ່ນຳໃຜນີ້ນະ? ມາຢູ່ນຳພໍ່ ພໍ່ປູ່ບໍ່ ຫຼືວ່າຫຍັງ? ບ້ານພໍ່. ໂອ້ ບ້ານພໍ່ເຈົ້າ. ໂດຍ. ໂອ້ ອັນນີ້ເປັນນາຂອງ ນາພໍ່ອີກ. ໂດຍ. ໂອ້ ເພິ່ນມີໄຮ່ນາຈັກໄຮ່ທັງໝົດ? ບໍ່ໄດ້ຫຼາຍ ເອື້ອຍນ້ອງຫຼາຍຄົນ. ໂອ້ ເອື້ອຍນ້ອງເພິ່ນຫຼາຍຄົນເນາະ. ໂດຍ. ແຕ່ວ່າຢູ່ໃນບ້ານນີ້ບໍ່ມີເຮືອນບໍ່ມີຊານເນາະ? ມີ. ອໍ ມີ ບໍ່ແລ້ວ ມັນບໍ່ແລ້ວ. ໂອ້ ມີ ອາກມາແຕ່ບ້ານ. ເຮືອນກໍເໝືອນກັບແບບຢູ່ນີ້ຄືກັນນີ້ນະ? ໂດຍ. ອໍ ປ້າແມ່ຕອງກຸງ. ປ້າແມ່ຕອງກຸງ. ໂດຍ. ພາກັນນອນກາງຄືນກໍແບບນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງເພິ່ນໜາວ ມຸ້ງກໍບໍ່ກາງ ຍຸງ ບໍ່ໄດ້ຍິນສຽງຍຸງຮ້ອງເລີຍ. ໄດ້ຍິນຂ່າວວ່າເພິ່ນຊິເຮັດຖຽງໃຫ້ໃໝ່ບໍ່? ໂດຍ. ອໍ ດີໃຈບໍ່ລະ? ດີໃຈ. ໄດ້ຄິດໄດ້ຝັນຢູ່ບໍ່ວ່າຊິໄດ້ຖຽງໃໝ່? ບໍ່. ບໍ່ໄດ້ຄິດເລີຍ. ໂດຍ. ບໍ່ໄດ້ຄິດບໍ່ໄດ້ຝັນ ຊິໄດ້ຖຽງໃໝ່ເນາະ. ແມ່ໄປທາງໃດແມ່ນະ? ແມ່ໄປກິນດອງ ໄປກິນດອງ. ໂອ້ ໄປເຮັດວຽກຊ່ວຍເພິ່ນຢູ່ໃນບ້ານ. ໂດຍ ເພິ່ນມາຫາແລ້ວກໍໄປເນາະ. ໂດຍ. ອໍ ແມ່ເຈົ້າເປັນຄົນບ້ານນີ້ບໍ່ ຫຼືວ່າ? ບ້ານດົງນາງາມ. ບ້ານດົງນາງາມຄືກັນ. ໂດຍ. ອໍ ກິນເຂົ້າກັບຫຍັງພວກເຈົ້ານະ? ກິນເຂົ້າກັບໝີ່. ກິນເຂົ້າກັບໝີ່. ໂດຍ. ອໍ ໃຜເປັນຄົນເຮັດກິນ? ເອື້ອຍຫຼືນ້ອງ? ເອື້ອຍ. ເອື້ອຍ. ເຈົ້າເຮັດກິນເປັນບໍ່ລະ? ບໍ່ເປັນ. ບໍ່ເປັນ. ໂດຍ. ຫາບນ້ຳເປັນບໍ່? ເປັນ. ຫາບນ້ຳເປັນ. ໄປຫາບຢູ່ໃສນ້ຳ? ໄປ ໄປ ໄປເລີຍ. ໂດຍ. ໂອ້ ພາກັນຫາບ ຄົນລະຫາບບໍ່ກັບເອື້ອຍ? ໂດຍ. ອໍ ເຖິງນ້ຳກິນນ້ຳອາບບໍ່? ໂດຍ. ນ້ຳອາບຢູ່ໜອງນີ້. ໂອ້ ໜອງໃກ້ໆນີ້. ໂດຍ. ອໍ ນ້ຳກິນຢູ່ພຸ້ນ ໄກ ຮຽນຍ່າງກໍເມື່ອຍ. ໂດຍ ໂດຍ ໂດຍ. ຍ່າງກໍເມື່ອຍເນາະ. ໂດຍ. ຕັກປາໃຊ້ນ້ຳກິນສ່ວນຫຼາຍໃນອູນີ້. ໂດຍ. ເອົາ ມັນຊິຈັກມື້ແລ້ວຍັງຊິໝົດນີ້? ສົມມຸດວ່າກິນນະ ພວກເຈົ້າສີ່ຄົນເນາະ. ໂດຍ. ຈັກມື້ແຫຼະໝົດ? ມື້ໜຶ່ງເຄິ່ງ. ເອົາ ມື້ເຄິ່ງ. ໂດຍ. ແລ້ວກໍໄປຕັກໃໝ່. ໂດຍ. ອໍ ມາຫຼິ້ນນຳ ແລ້ວກໍກິນນຳ. ໂອ້ ມີໝູ່ມາຫຼິ້ນນຳອີກບໍ່ນີ້? ໂດຍ. ອໍ ແບບວ່າໝູ່ໃນບ້ານ ຂ້າງໃນບ້ານເພິ່ນເຄີຍມາຫຼິ້ນນຳຢູ່ບໍ່? ໂດຍ. ມາຫຼິ້ນ ຖຽງນຳອັນນີ້ ນ້ອຍຖຽງນຳອັນນີ້. ໂອ້ ມາຫຼິ້ນນຳ ເພິ່ນມາຫຼິ້ນມາຫົວນຳເນາະ. ໂດຍ. ບັດຝົນຕົກນ້ຳລົງນີ້ ມັນບໍ່ປຽກໝົດບໍ່ລະ? ປຽກ. ປຽກ ມັນຢູ່ແນວໃດ ຖ້າປຽກ? ຢູ່ແຈ. ຢູ່ແຈນະ. ໂດຍ. ໂອ້ ມັນກະພະໄປໝົດເດ້ພີ່ນ້ອງເອີຍ. ສົມມຸດວ່າຝົນເຂົ້າມາກະປຽກເປື້ອນໝົດ. ຄືວ່າແຫຼະພີ່ນ້ອງ ຊີວິດຂອງເພິ່ນ ຢູ່ມາກະຖຽງເປັນແບບນີ້. ຖຽງກໍຄືເຮືອນເພິ່ນທຸກຢ່າງ. ບັດພໍ່ບັດໄປນອນຢູ່ພຸ້ນກັບແມ່. ແຕ່ລະມື້ແຕ່ລະເວັນນີ້ຫາຢູ່ຫາກິນຫຍັງລະ? ຂຸດກະປູ. ຂຸດກະປູ. ໂດຍ. ໄກບໍ່ຂຸດກະປູ? ໄດ້ຫຼາຍຢູ່ບໍ່ ຂຸດແຕ່ລະເທື່ອ? ໄດ້. ອໍ ໄດ້ພໍກິນ. ມາເຮັດແນວໃດກິນກະປູນະ? ຈີ່ແລ້ວກະປົ່ນ. ອໍ ຢາຈີ່ແລ້ວກະຢາປົ່ນແລ້ວກະໜຶ້ງ. ເຄີຍໜຶ້ງກິນຢູ່ບໍ່? ບໍ່ເຄີຍ. ຢ່າວ່າໜຶ້ງກິນແລ້ວກະຈິ້ມນ້ຳ ຈິ້ມແຈ່ວຈິ້ມຫຍັງ ບໍ່ເຄີຍກິນ. ເຄີຍແຕ່ຈີ່. ຈີ່ແລ້ວກໍມາຕຳແຈ່ວເອົາຫັ້ນບໍ່? ໂດຍ. ແລ້ວກໍປົ່ນ. ປົ່ນກັບແຈ່ວກໍອັນດຽວກັນ. ໃສ່ນ້ຳໜ້ອຍໜຶ່ງ. ອໍ ຈ້ຳກິນ. ໂດຍ. ໃຜຊິເປັນຄົນລຸກໜຶ້ງເຂົ້າໜຶ້ງນ້ຳແຕ່ລະມື້ນະ? ແມ່ບໍ່ ຫຼືວ່າພວກເຈົ້າ? ຂ້ອຍ. ຕື່ນຈັກໂມງແຕ່ລະມື້? ບໍ່ຈັກ ຕື່ນແຕ່ເຊົ້າ. ໂອ້. ໄກ່ຂັນແລ້ວກະຕື່ນ. ຕື່ນ. ໂດຍ. ນ້ອງໄດ້ຈະເຮັດຫຍັງຕອນເຊົ້າ? ຫົດຜັກບໍ່? ມີປູກຜັກປູກຫຍ້າຢູ່ບໍ່? ຜັກໜ້ອຍໜຶ່ງ. ນ້ອງກະເກືອໝູ ແລ້ວກະເກືອໄກ່ ເກືອເປັດ. ໂອ້ ເກືອໄກ່ເກືອເປັດ. ຫຼາຍບໍ່ເປັດນະ? ຫົກໂຕ. ເປັດຫົກໂຕ. ໝູຈັກໂຕ? ໝູສອງ. ໝູສອງ. ໂດຍ. ອໍ ໝູແມ່ກັບໝູເຖິກບໍ່? ໝູແມ່ສອງ. ອໍ ໝູແມ່ໝົດ. ໂດຍ. ອໍ ໄກ່ເດ້ຈ້ະ? ໄກ່ບໍ່ຈັກ ບໍ່ໄດ້ນັບ. ມີຄົນມາຊື້ຢູ່ບໍ່? ຊື້. ໂຕໜຶ່ງເທົ່າໃດຂາຍ? ບໍ່ໄດ້ຂາຍ. ບໍ່ໄດ້ຂາຍ ໃຫ້ຊື່ໆນີ້? ບໍ່ໄດ້ຂາຍ ບໍ່ໄດ້ໃຫ້. ໂອ້ ບໍ່ໄດ້ໃຫ້ ແບບວ່າລ້ຽງໄວ້ໃຫ້ມັນອອກກາແຟຫຼາຍໆ. ໂດຍ. ໄກ່ບໍ່ຫຼາຍ. ໄກ່ບໍ່ຫຼາຍ. ຖ້ວຍບ່ວງໃນເຮືອນກໍມີແຕ່ຊ່ຳນີ້ນະ. ໂດຍ. ໜໍ່ໄມ້ຖົງນະ ໃຜເຮັດນະ? ແມ່. ອໍ ເຈົ້າໄປຫາແລ້ວກໍແມ່ເຮັດ. ໂດຍ. ອໍ ນ້ອງໆເພິ່ນໄປຫາແລ້ວກໍແມ່ເຮັດ ພີ່ນ້ອງເອີຍ. ຄ່ຳມາແລ້ວກໍນອນ. ຟືນໄຟໄດ້ໄຕ້ຢູ່ໃສລະ? ມີບໍ່? ມີແຕ່ໄຟແສງ. ກຸ້ມແຈ້ງຢູ່ບໍ່? ເປີດໝົດຄືນບໍ່? ບໍ່ ບໍ່ໄດ້ກຸ້ມ. ບໍ່ໄດ້ກຸ້ມ. ໂດຍ. ປະມານສັກພັກໜຶ່ງມັນກໍດັບ. ໂດຍ. ອໍ. ບາງມື້ມັນກໍແຈ້ງ ບາງມື້ກໍບໍ່ແຈ້ງ. ອໍ ແບບວ່າ ເປັນແດດ. ເປັນຍາມແດດ ແບບວ່າແດດມັນບໍ່ຖືກ ອັນນັ້ນມັນກໍຊິອັນນັ້ນເນາະ. ໂດຍ. ແດດມັນມືດກະຊິອັນນັ້ນພີ່ນ້ອງເອີຍ ທາງນ້ອງເພິ່ນກໍໄດ້ ຄືບໍ່ສັບໃສ່ໄມ້ພາກ? ບໍ່ ສັບກະເກົ່າ ສຽງມັນໂລໂຊ. ສຽງໂລໂຊ. ໂດຍ. ສຽງໂລໂຊພີ່ນ້ອງເອີຍ ບໍ່ແມ່ນພາກັນຍຸງກິນໝົດບໍ່ ກັບນ້ອງກັບເອື້ອຍນີ້? ເສື້ອຜ້າໜ້າແພເດ້ລະ ມີບໍ່? ມີກໍບໍ່ຫຼາຍ. ອໍ ພໍໄດ້ນຸ່ງຢູ່ເນາະ. ໂດຍ. ອໍ ແລ້ວກໍເອົາຕຽງເອົາມາໃຫ້. ອໍ ມີຄົນລະຈັກຊຸດນະ? ຫຼາຍຊຸດຢູ່ ວ່າຕຽງເອົາມາໃຫ້. ອໍ ຫຼາຍຊຸດເຕີບຢູ່ເນາະ. ໂດຍ. ອໍ ພາກັນຊັກຢູ່ບໍ່ລະ? ນຸ່ງແລ້ວຊັກຢູ່ບໍ່ເສື້ອຜ້າ? ໂດຍ. ອໍ ເປັນຄົນຂະຫຍັນເດ້ພີ່ນ້ອງເອີຍເນາະ ດຸໝັ່ນຂະຫຍັນ ຈັກທຳມາຫາກິນ ຊ່ອຍພໍ່ຊ່ອຍແມ່ເນາະ. ໂດຍ. ເຮົາບໍ່ມີກໍຊ່ອຍກັນ. ສົມມຸດວ່າບໍ່ມີຄົນມານີ້ກໍໄປຫາຢູ່ຫາກິນບໍ່? ໂດຍ. ອໍ ສ່ວນຫຼາຍນີ້ຫາຂຸດກະປູ ຫາຂຽດຫາກົບໄດ້ບໍ່? ໄດ້. ໄປຫາໄກບໍ່ ກົບຂຽດນະ? ໄກ. ຫາໃນຫ້ວຍບໍ່ ຫຼືວ່າໃນໄຮ່ນານີ້? ໄຮ່ນາ. ອໍ ເທື່ອກໍຕອນນີ້ບໍ່ໄປກໍຕອນແລງ. ອໍ ແລ້ວກໍຄ່ຳມາ ພໍກິນເຂົ້າກິນນ້ຳແລ້ວກໍມາ. ອໍ ໄປກັບນ້ອງນີ້ບໍ່ ສອງຄົນນີ້ບໍ່? ໂດຍ ເທື່ອກໍໄປກັບໝູ່. ອໍ ເທື່ອກໍໄປກັບອາ. ອໍ ໄປກໍພໍໄດ້ແກງກິນຕອນແລງເນາະ. ໂດຍ. ໄດ້ແກງໄດ້ປົ່ນກິນ. ທາງນ້ອງກໍໄດ້ແກງໄດ້ປົ່ນກິນພີ່ນ້ອງ ຢູ່ແບບນີ້ ໜຶ້ງຫຍັງໃນຫວດນະ? ໜຶ້ງມັນ. ໜຶ້ງມັນ? ໂດຍ. ອ້າວ ຂ້ອຍຄິດວ່າໜຶ້ງເຂົ້າດອກ. ໄປເອົາມາແຕ່ໃສມັນນະ? ເອົານຳອາ. ໂອ້ ມັນຫຍັງນະ? ມັນສຳປະຫຼັງນະ? ໂດຍ. ອາບອກເອົາມາໜຶ້ງໃຫ້ສູ່ໝູ່ກິນ ແລ້ວກະຍັງບໍ່ໄດ້ຈູດໄຟໃສ່. ອໍ ຍັງບໍ່ໄດ້ຈູດຟືນຈູດໄຟໃສ່ພີ່ນ້ອງເອີຍ. ເອົາມາ ມີແຕ່ຖຽງອາວຖຽງອາແລ້ວບໍ່ ໃກ້ໆນີ້? ໂດຍ. ອໍ ແບບວ່າຄົນຮູ້ຈັກກັນ ລູກປ້າລູກລຸງ ເພິ່ນກະຢູ່ບ້ານນີ້ບໍ່ ຫຼືວ່າເພິ່ນກະຢູ່ນຳພວກເຈົ້າ ແລ້ວກະມາພີ້ ຍ້າຍມາຄືກັນ? ຢູ່ບ້ານນີ້. ອໍ ເພິ່ນຢູ່ບ້ານນີ້. ໂດຍ. ແຕ່ວ່າພໍ່ເຈົ້ານະເມືອສູ່ເມຍຢູ່ພຸ້ນ ໂດຍ ແຕ່ກ່ອນນະ. ອໍ ສູ່ເມຍ ເມື່ອກ່ອນພໍ່ແມ່ເຮັດວຽກຫຍັງນະ? ພໍ່ໄປຕັດໄມ້ຢູ່ໂຮງເລື່ອຍ. ເອົາ ໂຮງງານ ໂຮງເລື່ອຍ ແບບວ່າໂຮງຫວຽດນະບໍ່? ໂດຍ. ອໍ ນີ້ແຫຼະພີ່ນ້ອງ ທາງນ້ອງໆເພິ່ນກະໜ້າຮັກເນາະ. ນອນກໍຝັນດີຢູ່ບໍ່ ນອນກາງຄືນ? ບໍ່ໄດ້ຝັນ ບໍ່ໄດ້ຝັນ. ບໍ່ໄດ້ຮູ້ຈັກຝັນເລີຍ? ໂດຍ. ບໍ່ຍອມຝັນເລີຍນ້ອງໆເພິ່ນ. ກະສອບຫຍັງຄືຫຼາຍແທ້? ກະສອບເຄື່ອງ. ອໍ ບັດເຂົ້ານ້ຳປະໄດ້ໃສ? ເຂົ້ານ້ຳທີ່ວ່າອັນນັ້ນນະ ທີ່ວ່າໄປສີເອົາມາປະໃນໃສ? ໃນໃສ? ໃນນີ້? ໂດຍ. ວ່າດອກ ຄືປົກຄັກແທ້. ຢ້ານໄກ່. ອໍ ຢ້ານ ຢ້ານໄປຫັ້ນໄປນີ້ແລ້ວໄກ່. ກໍໄກ່ມັນຊິສັບຊິຕອດ. ໂດຍ. ໄກ່ມັນຊິສັບຊິຕອດ ພີ່ນ້ອງເອີຍ ທາງນ້ອງໆເພິ່ນ ເວລາເຮົາບໍ່ໄດ້ຢູ່ເຮືອນເນາະ. ໂດຍ. ຢ້ານວ່າເຮົາໄປຫັ້ນໄປນີ້ ຫາຂຸດຫາຂຽດ. ອໍ ຢູ່ຕະຫຼອດແລ້ງຕະຫຼອດຝົນແຫຼະເນາະກັບນ້ອງ. ຄັນບໍ່ມີໝູ່ຫຼິ້ນກໍຫຼິ້ນກັບນ້ອງສອງຄົນ. ໂດຍ. ນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງອຶ່ງກັບນ້ອງຕັນເນາະ. ໂດຍ. ອໍ ນີ້ແຫຼະພີ່ນ້ອງເອີຍ ນອນກໍນອນແບບນີ້ ເວລານອນກໍເອົາກະສອບເຂົ້າໄວ້ຕ່າງຫາກເນາະ. ບໍ່ ກະສອບໄຟໄວ້ນີ້ ຜ້າກັບປູ ປູນອນນີ້. ໂດຍ. ນອນບໍ່ໄດ້ກາງມຸ້ງ ຕູ້ຜ້າຫົ່ມຈິກຫົວຈິກຕີນ ນອນຫຼັບເລີຍ. ໂດຍ. ເອົາແລ້ວ ກາງຄ່ຳກາງຄືນກໍງຽບບໍ່? ໂດຍ. ໄດ້ຍິນແຕ່ສຽງນົກແຫຼະເນາະ ຮ້ອງ. ໂດຍ. ນີ້ແຫຼະພີ່ນ້ອງ ໄປຫາກ້ານ ເຫັນດຸ. ຮະ? ຫຍັງ? ນີ້ແຫຼະພີ່ນ້ອງເອີຍ ຊີວິດຂອງນ້ອງຕັນກັບນ້ອງອຶ່ງ. ເຈົ້າກໍ ຄັນຊິປູກອັນນັ້ນຫຼາຍໆ ກໍບໍ່ມີນ້ຳຫົດເນາະ. ໂດຍ. ນ້ຳໃນນີ້ບໍ່ມີເປັນຂອງຕົວເອງຈັກນິ. ໂດຍ. ອໍ ເພິ່ນຊິເຈາະນ້ຳໃຫ້ຢູ່ໃສບັດນີ້? ຄືໄດ້ຍິນຂ່າວວ່າຊິເຈາະນ້ຳໃຫ້. ໂອ້ ເພິ່ນຍັງບໍ່ໄດ້ບອກບໍ່ວ່າຊິເຈາະມື້ໃດນະ? ໂດຍ ຍັງບໍ່ໄດ້ບອກ. ໂອ້ ແຄ່ວ່າເພິ່ນມາແຈ້ງໄວ້ກ່ອນ. ໂດຍ ບ່າວແກ້ວຍັງບໍ່ໄດ້ບອກ. ອໍ ແຕ່ວ່າເພິ່ນກໍມາຄູ່ມື້ບໍ່ ຫຼືວ່າເວັ້ນມື້ມາລະ? ເວັ້ນມື້ມາ. ອໍ ແບບມັນ ບາງມື້ກໍມາ ບາງມື້ກໍບໍ່ມາ. ອໍ ສອງມື້ແລ້ວເພິ່ນບໍ່ໄດ້ມາ. ມື້ວານນີ້ກໍບ່າວໄລ. ອໍ ຈັກໜ້ອຍເພິ່ນ ມື້ນີ້ໜ້າຊິມາຢູ່ ຄິດວ່າເພິ່ນຊິມາຢູ່ບໍ່ລະ? ຍັງບໍ່ໝັ້ນໃຈອີກ. ໂດຍ. ອໍ ໝັ້ນໃຈແດ່ເປັນຫຍັງ? ຢ່າລອງ. ຄັນວ່າເພິ່ນຊິມາ ບັດເພິ່ນບໍ່ມາເຮັດແນວໃດເນາະ? ໂດຍ. ອໍ ເພິ່ນມາຢູ່ ຮອດເວລາເພິ່ນມາ ເພິ່ນກໍໄປຫຼາຍທາງເນາະ. ໂດຍ. ໝົດແລ້ວບໍ່ເຂົ້າແນວກິນ? ໝົດ. ບໍ່ ເຂົ້າໃນຕິບມາໄດ້. ຍັງ. ຍັງບໍ່ໄດ້ກິນຈັກດີ້ເລີຍ. ກິນເຂົ້າ. ອໍ ຕອນເພນຊິກິນຫຍັງລະ? ຕອນເພນ ຕອນງາຍ. ກິນ. ຢ່າບອກກິນໝີ່ອີກ. ກິນກະປູ ແລ້ວກໍໄຂ່. ກິນກະປູ ແລ້ວກິນໄຂ່. ໂດຍ. ກິນກະປູກິນໄຂ່. ຜູ້ໃດເຮັດຄອກໄກ່ນະ? ພໍ່. ອໍ ພໍ່ເຈົ້າເຮັດຄອກໄກ່. ບັດຍາມຝົນກໍປະໄວ້ແບບນັ້ນບໍ່? ໂດຍ. ມັນບໍ່ຮຳບໍ່? ໄກ່ ຝົນບໍ່ຮຳມັນບໍ່? ເຮົາກໍມຸງ. ອໍ ຫາແນວມຸງ. ໂດຍ. ໂອ້ ແລ້ວກໍເອົາໃຫ້ເຂົາ. ອໍ ເອົາຜ້າແບບ ເອົາ ປົກປິດໆໄວ້ແລ້ວນະ ຜ້າທີ່ເຂົາຊື້ ຜ້າຫວຽດຜ້າຫຍັງອະບໍ່? ໂດຍ ຜ້າຂາດ. ອໍ ຜ້າຂາດປົກ. ຄືຜູ້ແກ້ວນອນນີ້ນະ ເປັນຕາອີ່ຕົນ. ບັດລົມມານີ້ຊິບໍ່ຫັກບໍ່ຖຽງ? ບັດລົມຝົນລົມແຮງໆນີ້ຢູ່ໃສ ມັນຊິບໍ່ພຸດຍຸດໆໃຊ່ບໍ່? ຢູ່ນີ້ແຫຼະ. ລົມກໍຢູ່ນີ້. ໂດຍ. ຖ້າມັນຫັກກໍໃຫ້ມັນປິວໄປໂລດ. ໂດຍ. ເອົາແລ້ວ ຊ່າງບໍ່ຢ້ານແທ້ ສອງພີ່ນ້ອງ. ພໍ່ແມ່ກໍຢູ່ນຳກັນນີ້? ພໍ່ແມ່ຢູ່ລຸ່ມ. ອ້າວ ຢູ່ລຸ່ມນີ້ນະ ເວລາມັນຝົນສາດເດ້ຊະ. ກໍເອົາໄປຕັ້ງຂ້າງ. ອໍ ເພິ່ນກໍບໍ່ໄດ້ກາງມຸ້ງຄືກັນກັບເຈົ້ານະ? ໂດຍ. ເອົາເປັນຫຍັງ ທີ່ນອນກໍບໍ່ມີ ເສື່ອນອນກໍບໍ່ມີ ພີ່ນ້ອງ ມີແຕ່ເອົາຜ້າປູຢ່າງດຽວ ຜ້າຫົ່ມຜ້າປົກນີ້ຊ່ຳຊິເຫັນນີ້ແຫຼະເນາະ. ໂດຍ. ອໍ ຊ່ຳຊິເຫັນ ພີ່ນ້ອງເອີຍ. ເຄີຍບໍ່ພາກັນອົດເຂົ້າອົດນ້ຳນີ້? ບໍ່ເຄີຍ. ບໍ່ເຄີຍ. ບັດໄຫ້ກະບໍ່ໄດ້ກິນເຂົ້າ ຕອນເຊົ້າກໍຈຶ່ງກິນ. ບັດໄຫ້? ໂດຍ. ໄຫ້ເປັນຫຍັງ ຍັງໄຫ້? ບໍ່ໄຫ້ກະບໍ່ໄດ້ກິນເຂົ້າ. ເປັນຫຍັງຄືບໍ່ກິນ ບໍ່ຢາກບໍ່ນາງ? ຮະ? ຢາກ. ຢາກ ແຕ່ເພິ່ນຮ້າຍແລ້ວກໍຄຽດ. ໂດຍ. ບັດນ້ອງໄດ້ສະ ບໍ່ໄດ້ແປະປອບໃຈເອື້ອຍບໍ່? ເຈົ້າດື້ບໍ່ຈັກ ເພິ່ນຢາກຮ້າຍ. ຮະ? ດື້ບໍ່? ບໍ່ ບໍ່ໄດ້ດື້. ເອື້ອຍເຈົ້າດື້ບໍ່ລະ? ບໍ່. ສ່ວນຫຼາຍນີ້ເພິ່ນຊິ ເຈົ້າເຮັດຜິດກໍຈັກເພິ່ນຢາກຮ້າຍ ຖ້າເຈົ້າບໍ່ເຮັດຜິດເພິ່ນກໍບໍ່ຮ້າຍແລ້ວ. ໂດຍ. ແມ່ນແລ້ວຫວາ? ໂດຍ. ຢ່າດື້ບາດນີ້ເດີ. ໂດຍ. ເພິ່ນບອກກໍຟັງເລີຍ. ເຮັດແນວໃດຊັ້ນພໍ່ ເພິ່ນຮ້າຍເຮົາກໍຍ່າງໜີ. ບໍ່ເຮັດວຽກກໍຈັກ ບໍ່ຕັກນ້ຳໄວ້ ເວລາເພິ່ນບອກວ່າ ນາງໄປຕັກນ້ຳແດ່. ຕັກ. ຢ້ານວ່າ ຕັກ. ເພິ່ນບອກແລ້ວວ່າ ປົບ. ຕັກມື້. ຕ້ອງຕັກເດ້ຫຼະ. ເວລາເພິ່ນມາເມື່ອຍໆ ລາງເທື່ອເພິ່ນເຮັດວຽກເຮັດງານກະ ເພິ່ນກໍຢາກໃສ່ລູກ. ກໍຕັກນ້ຳຕັກໃນໄວ້ໃຫ້ເພິ່ນ ພໍໄດ້ກິນໄດ້ອາບມາແລ້ວ ໄວ້ໜຶ້ງເຂົ້າໜຶ້ງນ້ຳ. ຄັນເຮົາບໍ່ເຮັດແບບນັ້ນກໍບໍ່ໄດ້. ນີ້ແຫຼະພີ່ນ້ອງເອີຍ ທາງນ້ອງອຶ່ງເພິ່ນ ເຮືອນຊານເພິ່ນກໍຊ່ຳນີ້ພີ່ນ້ອງເອີຍ ບໍ່ໄດ້ມີຫຍັງເນາະ. ໂດຍ. ດຽວອ້າຍສ່ອງເບິ່ງແທ້ນີ້ກັນເດີ. ນີ້ແຫຼະ ເພິ່ນກໍບໍ່ໄດ້ມີຫຍັງ. ບັກຫຸ່ງເອົາມາແຕ່ໃສລະ ຄືຫ່ຽວແທ້? ມາແຕ່ສວນຫຍ້າ. ອໍ ມາແຕ່ເອົານຳເພິ່ນ. ໂດຍ. ໜໍ່ໄມ້ຄື ໜໍ່ໄມ້ຫຍັງລະສ່ວນຫຼາຍ? ໜໍ່ໄມ້ ໜໍ່ໄມ້. ແມ່ນຢູ່ ໜໍ່ໄມ້ທົ່ງນະ ມັນເປັນ ໜໍ່ໄມ້ໂຈດ ແລ້ວກະໜໍ່ ໄມ້ບົງ ໜໍ່ໄມ້ໄລ່. ໂອ້ ໜໍ່ໄມ້ບົງ ໜໍ່ໄມ້ໄລ່. ໂດຍ. ໃສ່ລວມກັນບໍ່ ຫຼືວ່າແຍກຖົງ? ລວມ. ລວມໝົດເລີຍ? ໂດຍ. ອໍ ສະເພາະດອກ ມັນຍັງແບບໄດ້ແບບດຳໆແດມໆໄປ. ນີ້ແຫຼະພີ່ນ້ອງເອີຍ. ໂອ້ ເຮືອນນ້ອງເພິ່ນກໍນີ້ເນາະ. ໂອເຄພີ່ນ້ອງເນາະ ຄລິບນີ້ກະບໍ່ມີຫຍັງຫຼາຍພີ່ນ້ອງເນາະ ກະມາຢ້ຽມມາຢາມນ້ອງເພິ່ນ. ບໍ່ຈ່ອຍກໍບໍ່ເຄີຍເຂົ້າມາຈັກເທື່ອ ເປັນຄັ້ງແລກ ມາເຫັນສະພາບບ້ານເຮືອນຊານນ້ອງເພິ່ນ ແລ້ວກໍ ໂອ້ຍ ອີ່ຕົນເພິ່ນພີ່ນ້ອງເອີຍເນາະ. ກະຢູ່ແບບນີ້ ມຸ້ງກໍບໍ່ໄດ້ກາງ ນອນກະຈັກຍຸງບໍ່ຈັກຫຍັງເລີຍກິນ. ນ້ອງໆເພິ່ນກະ ເພິ່ນນອນຫຼັບແລ້ວກໍບໍ່ຮູ້ວ່າຍຸງຫຼືຫຍັງກິນ ແມ່ນເນາະ ບໍ່ໄດ້ຮູ້ເລີຍວ່າມັນກັດແນວໃດກໍບໍ່ຈັກເຈົ້າ. ຕື່ນມາເຊົ້າມາເປັນຕຸ່ມຢູ່ບໍ່? ເປັນ ແຕ່ບໍ່ຮູ້ວ່າເປັນຍຸງຫຼືເປັນຮີ້ນແຫຼະເນາະ. ຮະ? ນອນບໍ່ຮູ້ເມື່ອ. ໂດຍ ໂດຍ ໂອເຄ ຈາກຄລິບນີ້ກໍຊິບໍ່ມີຫຍັງຫຼາຍພີ່ນ້ອງເອີຍເນາະ. ພໍ່ຈ່ອຍຊິຂໍຈົບຄລິບໄວ້ກ່ອນພີ່ນ້ອງ ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳເດີ ພໍ່ແມ່ພີ່ນ້ອງ FC ນະ. ສະຫວັດດີ ແລະ ສະບາຍດີລະ. ສະບາຍດີ. ໂດຍ ດຽວອ້າຍຖ່າຍລອບເຮືອນເຈົ້າແດ່ເດີ. ໂດຍ. ນີ້ແຫຼະພີ່ນ້ອງເນາະ ເຮືອນ ອັນນີ້ເປັນຊານເພິ່ນເດ້ພີ່ນ້ອງເອີຍ. ຈັ່ງນີ້ ໝໍຄວາມໃສ່ຫົວນີ້ບໍ່ແມ່ນ. ນີ້ແຫຼະພີ່ນ້ອງເອີຍເນາະ ທາງເຮືອນທາງຊານເພິ່ນກໍໄດ້. ໂອ້ຍ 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 ຕົກລົງນີ້ກໍບໍ່ວ່າດອກພີ່ນ້ອງເອີຍ. ນີ້ເຮືອນເພິ່ນນະ ປາໂທ້ ເຮືອນນ້ອງເພິ່ນ. ນີ້ແຫຼະ ເຮືອນກໍຊິລົ້ມ ເຮືອນຖຽງພີ່ນ້ອງ ກໍຊິລົ້ມ ເຫັນແລ້ວສະພາບການກໍໄດ້ເນາະ. ໂອເຄພີ່ນ້ອງເນາະ ຄລິບນີ້ກໍຊິບໍ່ມີຫຍັງຫຼາຍ ຂໍຈົບຄລິບໄວ້ກ່ອນເດີພີ່ນ້ອງ. ຖ້າຜິດພາດປະການໃດກໍຂໍໂທດຂໍອະໄພນຳແມ່ໆ FC ເນາະ. ສະພາບເຮືອນສະພາບຊານພີ່ນ້ອງເອີຍ.